ນ້ອມນະມັດສະການພະອາຈານ ຮຽນ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາສະຫາຍກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສູນກາງພັກສົມບູນ ແລະ ສຳຮອງທີ່ນັບຖື, ບັນດາສະຫາຍການນຳບັນດາກະຊວງ, ອົງການທຽບເທົ່າຂັ້ນສູນກາງ, ການນຳນະຄອນຫຼວງຈັນ, ການນຳບັນດາແຂວງ, ປະຊາຊົນລາວບັນດາເຜົ່າ, ຊາວນະຄອນຫຼວງຈັນ ແລະ ພີ່ນ້ອງຮ່ວມຊາດໃນຂອບເຂດທົ່ວປະເທດທີ່ນັບຖື ແລະ ຮັກແພງ. ມື້ນີ້ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນລາວທັງຊາດ ກໍຄືຊາວນະຄອນຫຼວງຈັນ ໄດ້ມີຄວາມເອກອ້າງທະນົງໃຈ ແລະ ປີຕິຊົມຊື່ນເປັນຢ່າງຍິ່ງ ພາຍໃຕ້ຮົ່ມທຸງຂອງພັກ ເພື່ອສະເຫຼີມສະຫຼອງ, ສັນລະເສີນ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດ້ວຍບັນຍາກາດຟົດຟື້ນ. ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແມ່ນເຫດການການເມືອງທີ່ສຳຄັນຂອງພັກ, ຂອງປະເທດຊາດເຮົາ, ເຊິ່ງເປັນກອງປະຊຸມຄັ້ງນີ້ໄດ້ທົບທວນຄືນໝາກຜົນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ກຳນົດແນວທາງນະໂຍບາຍແຜນປະຕິບັດງານຂອງພັກ, ຂອງປະເທດຊາດໃນ 5 ປີຕໍ່ໜ້າ ແລະ ກຳນົດວິໄສທັດຍາວໄກ ເພື່ອສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ຂອງພັກເຂົ້າສູ່ລວງເລິກ ແລະ ພວກເຮົາຍັງຢູ່ໃນບັນຍາກາດທີ່ຫາກໍສຳເລັດການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດຂອງພັກ. ພິທີໂຮມຊຸມໃຫຍ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃນຄັ້ງນີ້ ທີ່ຈັດຂຶ້ນຢູ່ນະຄອນຫຼວງຈັນ ເຊິ່ງເປັນໝາກຫົວໃຈ, ເປັນສູນກາງແຫ່ງອຳນາດການປົກຄອງ, ເປັນໃຈກາງແຫ່ງການພັດທະນາເສດຖະກິດ, ວັດທະນະທຳ, ສັງຄົມ, ການສຶກສາ, ສາສະໜາ, ເປັນໃຈກາງແຫ່ງການເຕົ້າໂຮມກຳລັງແຮງຂອງຊາດ, ຂອງປະຊາຊົນບັນດາເຜົ່າ ແລະ ຊັ້ນຄົນຕ່າງໆ, ເປັນສູນກາງຂອງວຽກງານການທູດ, ການພົວພັນຕ່າງປະເທດ ແລະ ອື່ນໆ, ດັ່ງທີ່ໄດ້ມີຄຳຊີ້ນຳນາມະຍົດໃນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງເກົ່າທີ່ຜ່ານມາ. ສະນັ້ນ, ອົງຄະນະພັກ, ອົງການປົກຄອງ ແລະ ຊາວນະຄອນຫຼວງຈັນ ມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ຈັດງານໂຮມຊຸມນຸມໃຫຍ່ຂຶ້ນໃນຄັ້ງນີ້ ແລະ ໄດ້ມີໂອກາດສຳຄັນນີ້ ຖືເປັນກຽດຢ່າງສູງໄດ້ຕ້ອນຮັບ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ທີ່ໄດ້ໃຫ້ກຽດເຂົ້າຮ່ວມໂຮມຊຸມນຸມໃນຄັ້ງນີ້ ແລະ ຂໍສະແດງຄວາມສຳນັບຊົມເຊີຍຢ່າງສຸດອົກສຸດໃຈ. ຂໍສະແດງຄວາມຕ້ອນຮັບບັນດາສະຫາຍຄະນະບໍລິຫານງານສູນກາງພັກ, ຕາງໜ້າຈາກສູນກາງພັກ, ລັດຖະບານ, ນະຄອນຫຼວງ ແລະ ບັນດາແຂວງ, ຊາວນະຄອນຫຼວງຈັນ, ພີ່ນ້ອງຮ່ວມຊາດໃນຂອບເຂດທົ່ວປະເທດທີ່ເຂົ້າຮ່ວມ ແລະ ຮັບຊົມຜ່ານການຖ່າຍທອດສົດ, ຂໍສະແດງຄວາມຊົມເຊີຍ. ໃນໂອກາດຕໍ່ໄປ, ຂໍອະນຸຍາດຮຽນເຊີນ ສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງຈັນ ໃຫ້ກຽດຂຶ້ນກ່າວປາໄສ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຕໍ່ພິທີໂຮມຊຸມນຸມໃຫຍ່ໃນຄັ້ງນີ້. ຂໍຮຽນເຊີນ. ນ້ອມນະມັດສະການພະອາຈານ. ຮຽນ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວທີ່ເຄົາລົບນັບຖືຢ່າງສູງ. ບັນດາສະຫາຍກົມການເມືອງ ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສົມບູນ ແລະ ສຳຮອງສູນກາງພັກທີ່ນັບຖື. ບັນດາສະຫາຍກຳມະການ, ການນຳກະຊວງ, ອົງການທຽບເທົ່າຂັ້ນສູນກາງ, ການນຳນະຄອນຫຼວງວຽງຈັນ, ການນຳບັນດາແຂວງ, ປະຊາຊົນລາວບັນດາເຜົ່າ, ຊາວນະຄອນຫຼວງວຽງຈັນ ແລະ ພີ່ນ້ອງຮ່ວມຊາດໃນຂອບເຂດທົ່ວປະເທດທີ່ຮັກແພງທັງຫຼາຍ. ມື້ນີ້ ອົງຄະນະພັກ, ອົງການປົກຄອງ ແລະ ຊາວນະຄອນຫຼວງວຽງຈັນ ໄດ້ຕາງໜ້າໃຫ້ປະຊາຊົນລາວໃນທົ່ວປະເທດ ມີຄວາມພາກພູມໃຈ ແລະ ເປັນກຽດຢ່າງສູງທີ່ໄດ້ຮັບກຽດຕາງໜ້າໃຫ້ການນຳພັກລັດຂັ້ນສູນກາງ ແລະ ການນຳພັກລັດຂັ້ນທ້ອງຖິ່ນ ເປັນເຈົ້າພາບຈັດຕັ້ງງານໂຮມຊຸມນຸມໃຫຍ່ ເພື່ອຊົມເຊີຍຜົນສຳເລັດອັນສະຫງ່າງາມຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຊຶ່ງເປັນຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວ. ຖືໂອກາດນີ້, ພວກເຮົາພ້ອມກັນຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງສຸດອົກສຸດໃຈ. ໃນພິທີອັນມີຄວາມໝາຍສຳຄັນນີ້, ພວກເຮົາສະແດງຄວາມອາໄລຮັກ ແລະ ຄວາມຮູ້ບຸນຄຸນຢ່າງໃຫຍ່ຫຼວງ ເຖິງປະທານໄກສອນ ພົມວິຫານ, ຜູ້ນຳທີ່ເຄົາລົບຮັກ, ຜູ້ນຳພາກໍ່ຕັ້ງ ແລະ ນຳພາພັກເຮົາເຮັດສຳເລັດພາລະກິດປະຫວັດສາດປົດປ່ອຍຊາດ, ປົກປັກຮັກສາປະເທດຊາດ ແລະ ນຳພາລິເລີ່ມພາລະກິດປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຢູ່ປະເທດເຮົາ. ພວກເຮົາຂໍຈົດຈຳຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງເພິ່ນ ແລະ ຂອງບັນດາທ່ານຜູ້ນຳພັກລັດ, ຕະຫຼອດເຖິງບັນດາສະຫາຍພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນຜູ້ທີ່ເສຍສະຫຼະຊີວິດເພື່ອພາລະກິດປະຕິວັດເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົາ. ຕໍ່ໄປ, ຂໍເຊີນບັນດາສະຫາຍລຸກຂຶ້ນ ກົ້ມຫົວໄວ້ອາໄລເຖິງດວງວິນຍານຂອງເພິ່ນ 5 ວິນາທີ. ຂໍເຊີນ. ພັກ. ເຊີນນັ່ງລົງ. ບັນດາສະຫາຍທີ່ຮັກແພງທັງຫຼາຍ, ກອງປະຊຸມໃຫຍ່ຜູ້ແທນຂອງພວກເຮົາທຸກສະໄໝ ລ້ວນແຕ່ມີຄວາມໝາຍສຳຄັນ, ເປັນເຫດການການເມືອງຂອງປະເທດເຮົາ. ສຳລັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຄັ້ງນີ້, ກໍແມ່ນເຫດການການເມືອງໜຶ່ງທີ່ສຳຄັນໃນຂະບວນວິວັດແຫ່ງການກຳເນີດ, ເຕີບໃຫຍ່ ແລະ ຂະຫຍາຍຕົວຂອງພັກເຮົາຕະຫຼອດໄລຍະ 70 ປີຜ່ານມາ. ທັງຍັງເປັນບາດລ້ຽວສຳຄັນແຫ່ງການກ້າວເດີນຂອງປະເທດຊາດ ແລະ ປະຊາຊົນລາວເຮົາໃນໄລຍະໃໝ່. ພວກເຮົາໄດ້ສຳເລັດການສະເຫຼີມສະຫຼອງສາມວັນປະຫວັດສາດທີ່ສຳຄັນຂອງຊາດ, ຂອງພັກ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນຟົດຟື້ນ. ໃນສັບປະດານີ້, ພວກເຮົາກໍໄດ້ຕິດຕາມວາລະດຳເນີນກອງປະຊຸມໃຫຍ່ຢ່າງລະອຽດແລ້ວ. ໂອກາດນີ້, ຂ້າພະເຈົ້າຂໍແຈ້ງ ແລະ ແນະນຳໃຫ້ງານໂຮມຊຸມນຸມໃຫຍ່ຊາວນະຄອນຫຼວງວຽງຈັນ ແລະ ພີ່ນ້ອງຮ່ວມຊາດທັງຢູ່ພາຍໃນ ແລະ ຕ່າງປະເທດຮັບຊາບຕື່ມບາງຈິດໃຈສຳຄັນຂອງກອງປະຊຸມໃຫຍ່ຄັ້ງທີ 12 ດັ່ງນີ້. ໜຶ່ງ, ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກມີ 11 ຂໍ້. ໂຄງການການເມືອງສະບັບນີ້ຖືເປັນບາດກ້າວເດີນ, ເປັນພື້ນຖານໃຫ້ແກ່ການສ້າງບາດລ້ຽວທີ່ໜັກແໜ້ນ, ທັງເປັນຍຸດທະສາດ ແລະ ວິໄສທັດຂອງພັກ ໃນພາລະກິດບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ, ຊຶ່ງໄດ້ຕີລາຄາສູງຢ່າງສັງລວມກ່ຽວກັບການຈັດຕັ້ງປະຕິບັດໂຄງການການເມືອງສະບັບທີ 2 ກໍຄື ພັກນຳພາເຮັດສຳເລັດພາລະກິດປົດປ່ອຍຊາດ ແລະ ສ້າງພື້ນຖານຂອງລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມໃນສາມໄລຍະຄື ໄລຍະນຳພາພາລະກິດປົດປ່ອຍຊາດ, ໄລຍະປົກປັກຮັກສາ ແລະ ສ້າງສາປະເທດຊາດ ແລະ ໄລຍະນຳພາພາລະກິດປ່ຽນແປງໃໝ່. ຍົກໃຫ້ບັນດາບົດຮຽນ ແລະ ບັນຫາທີ່ເປັນລັກສະນະກົດເກນຂອງການປະຕິວັດລາວຫົກປະການ ເພື່ອເປັນພື້ນຖານໃນການວາງຈຸດໝາຍຮອດປີ 2055 ກໍຄືວັນສ້າງຕັ້ງພັກຄົບຮອບ 100 ປີ. ແມ່ນໃຫ້ສາມາດປະເທດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ກັບປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ, ເພື່ອບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ສອງ, ກອງປະຊຸມໃຫຍ່ໄດ້ຕີລາຄາຢ່າງພາວະວິໄສເຖິງໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໃນ 5 ປີຜ່ານມາ. ທີ່ສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ແກ້ໄຂບັນຫາທີ່ເກີດຂຶ້ນໄດ້ໂດຍພື້ນຖານ. ເສດຖະກິດສັງຄົມຍັງຮັກສາທ່ວງທ່າເຕີບໂຕຕໍ່ເນື່ອງ, ເສດຖະກິດມະຫາພາກມີສະຖຽນລະພາບ, ສາມາດຄວບຄຸມໄດ້ເງິນເຟີ້, ການດຸ່ນດ່ຽງທາງດ້ານເສດຖະກິດໄດ້ຟື້ນຕົວ ແລະ ມີພື້ນຖານດີຂຶ້ນ. ບັນຫາເຄັ່ງຮ້ອນດ້ານເສດຖະກິດການເງິນໄດ້ຮັບການແກ້ໄຂ ແລະ ຜ່ອນຄາຍລົງເທື່ອລະກ້າວ. ປະເທດຊາດບໍ່ຕົກເຂົ້າສູ່ວິກິດການທີ່ຮ້າຍແຮງ. ພວກເຮົາສາມາດຍາດໄດ້ຜົນງານທີ່ພົ້ນເດັ່ນໃນທຸກຂົງເຂດວຽກງານ. ສາມ, ກອງປະຊຸມໃຫຍ່ໄດ້ເປັນເອກະພາບສູງ ຮັບຮອງເຈັດບົດຮຽນແຫ່ງການນຳພາ ແລະ ພຶດຕິກຳຂອງພັກເຮົາໃນໄລຍະ 5 ປີຜ່ານມາ, ກໍຄື 40 ປີແຫ່ງການປ່ຽນແປງໃໝ່ ເພື່ອເປັນບ່ອນອີງສຳຄັນໃຫ້ແກ່ການສືບຕໍ່ເສີມຂະຫຍາຍຢ່າງປະດິດສ້າງ ແລະ ເລິກເຊິ່ງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ຜົນສຳເລັດດັ່ງກ່າວ ຍ້ອນພັກເຮົາບໍ່ພຽງແຕ່ວາງແນວທາງການເມືອງຢ່າງຖືກຕ້ອງ, ຫາກຍັງໄດ້ຊີ້ບອກເຖິງຄວາມສາມາດນຳພາຊີ້ນຳໃນການຈັດຕັ້ງປະຕິບັດແນວທາງແຜນນະໂຍບາຍ ດ້ວຍການປະສານສົມທົບຢ່າງກົມກ່ຽວລະຫວ່າງການພັດທະນາເສດຖະກິດສັງຄົມ ແລະ ການຕ່າງປະເທດ, ຊຶ່ງໄດ້ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການທຳມາຫາກິນຂອງປະຊາຊົນລາວບັນດາເຜົ່າ, ສ້າງຄວາມເຊື່ອໝັ້ນໃຫ້ນັກລົງທຶນ, ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ, ຮັບປະກັນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່, ກໍຄືການເຊື່ອມໂຍງກັບພາກພື້ນ ແລະ ສາກົນໄດ້ຢ່າງເປັນເຈົ້າການ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ເວົ້າລວມແລ້ວ, ຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ສ້າງສາ ສປປ ລາວ, 40 ປີແຫ່ງການປ່ຽນແປງໃໝ່, ກໍຄື 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມາຮອດປັດຈຸບັນນີ້, ໂສມໜ້າຂອງປະເທດຊາດໄດ້ຮັບການພັດທະນາ ແລະ ມີການຫັນປ່ຽນຢ່າງຈະແຈ້ງ. ຖານະບົດບາດຂອງປະເທດເຮົາໄດ້ນັບມື້ນັບສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ພວກເຮົາຂໍສະແດງຊົມເຊີຍຢ່າງສຸດອົກສຸດໃຈ. ສີ່, ກອງປະຊຸມໃຫຍ່ໄດ້ຢືນຢັນດ້ວຍຄວາມຕັດສິນໃຈສູງທີ່ຈະສືບຕໍ່ປະເທດຊາດກ້າວຂຶ້ນສູ່ຄວາມຈະເລີນວັດທະນາ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ກ້າວຂຶ້ນສູ່ສັງຄົມນິຍົມ. ໂດຍໄດ້ກຳນົດວິໄສທັດ ແລະ ຍຸດທະສາດພັດທະນາປະເທດຊາດຮອດປີ 2055 ແລະ ປີ 2035 ແລະ ວາງຄາດໝາຍສູ້ຊົນສຳລັບໄລຍະ 5 ປີຕໍ່ໜ້າຄື: ໜຶ່ງ, ຮອດປີ 2055 ຕ້ອງເພີ່ມທະວີມານະຈິດປະຕິວັດຂອງທົ່ວພັກທົ່ວປວງຊົນ, ເສີມຂະຫຍາຍກຳລັງແຮງສັງລວມພາຍໃນຊາດ ແລະ ສົມທົບກັບກຳລັງແຮງຂອງຍຸກສະໄໝ ເພື່ອສູ້ຊົນພັດທະນາ ສປປ ລາວ ເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ. ສອງ, ໄລຍະແຕ່ປີ 2026 ເຖິງປີ 2035 ຈະສືບຕໍ່ດຳເນີນການສ້າງ, ປັບປຸງ, ຍົກລະດັບບັນດາປະຖົມປັດໄຈຕົ້ນຕໍ ໃຫ້ແກ່ການບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ຍົກສູງຄວາມເປັນເຈົ້າຕົນເອງ, ສືບຕໍ່ສ້າງພື້ນຖານການພັດທະນາ, ຮັບປະກັນສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ຍຸຕິທຳ, ອົງການລັດປະຕິບັດພາລະບົດບາດໜ້າທີ່ຕາມກົດໝາຍຢ່າງແຂງແຮງ, ມີປະສິດທິພາບ, ຍົກສູງຄວາມສາມາດໃນການຄຸ້ມຄອງມະຫາພາກຂອງສູນກາງ ແລະ ຄວາມເປັນເຈົ້າການຂອງທ້ອງຖິ່ນ, ການພັດທະນາເສດຖະກິດສັງຄົມມີຈຸດສຸມ, ມີຄຸນນະພາບ, ໜັກແໜ້ນຕາມທິດສີຂຽວ ແລະ ຍືນຍົງ. ເສດຖະກິດມະຫາພາກມີສະຖຽນລະພາບ, ຄວບຄຸມເງິນເຟີ້, ຫຼຸດຜ່ອນພາລະໜີ້ສິນສາທາລະນະ ລັດວິສາຫະກິດ ເປັນກຳລັງແຮງຮ່ວມກັບພາກສ່ວນເສດຖະກິດອື່ນໆ ໃນພື້ນຖານເສດຖະກິດແຫ່ງຊາດ, ພັດທະນາແຫຼ່ງຊັບພະຍາກອນມະນຸດທີ່ມີຄວາມສາມາດໃຫ້ແກ່ການພັດທະນາເພີ່ມຂຶ້ນ, ຍົກສູງຄຸນນະພາບຊີວິດຂອງປະຊາຊົນ, ຍູ້ແຮງການໃຊ້ວິທະຍາສາດເຕັກໂນໂລຊີ ແລະ ການຫັນເປັນດິຈິຕອນໃນຂົງເຂດຕ່າງໆ. ການພັດທະນາມີຄວາມກົມກ່ຽວສົມດຸນ, ຫຼຸດຜ່ອນຄວາມສ່ຽງຈາກໄພທຳມະຊາດ ແລະ ຮັບມືກັບການປ່ຽນແປງດິນຟ້າອາກາດຢ່າງມີປະສິດທິຜົນ, ເຊື່ອມໂຍງເຊື່ອມຈອດກັບປະເທດໃກ້ຄຽງ, ພາກພື້ນ ແລະ ສາກົນ ໄດ້ຮັບການຈັດຕັ້ງປະຕິບັດເປັນຮູບປະທຳເທື່ອລະກ້າວ. ສາມ, ໃນ 5 ປີຕໍ່ໜ້າ 2026-2030 ຈະສືບຕໍ່ ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນໃນທົ່ວປວງຊົນ, ເອກະລາດ, ອຳນາດອະທິປະໄຕ ໄດ້ຮັບການປົກປັກຮັກສາໄວ້ຢ່າງໝັ້ນຄົງ. ປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ລະບົບການເມືອງໄດ້ຮັບການປັບປຸງໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ. ສູ້ຊົນເຮັດໃຫ້ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໄດ້ຮັບການແກ້ໄຂຢ່າງເລິກເຊິ່ງ, ບໍ່ສ້າງໜີ້ສິນໜັກໜ່ວງ, ພັດທະນາເສດຖະກິດໃຫ້ມີຄວາມເຂັ້ມແຂງ, ເປັນເຈົ້າຕົນເອງ, ສຸມໃສ່ເຈັດຂະແໜງເສດຖະກິດປາຍແຫຼມ. ການຄຸ້ມຄອງບໍລິຫານເສດຖະກິດດຳເນີນໄປຖືກຕ້ອງຕາມກົດໝາຍ, ການພັດທະນາຂະຫຍາຍຕົວໄວຕໍ່ເນື່ອງ. ສູ້ຊົນໃຫ້ອັດຕາການເຕີບໂຕຂອງລວມຍອດຜະລິດຕະພັນພາຍໃນໃຫ້ເພີ່ມຂຶ້ນສະເລ່ຍ6%ຕໍ່ປີຂຶ້ນໄປ. ຄຸນນະພາບຊີວິດຂອງປະຊາຊົນໄດ້ຮັບການຍົກສູງຂຶ້ນ, ວັດທະນະທຳອັນດີງາມ ແລະ ເປັນເອກະລັກຂອງຊາດໄດ້ຮັບການເສີມຂະຫຍາຍ, ຊັບພະຍາກອນມະນຸດໄດ້ຮັບການກໍ່ສ້າງ ແລະ ພັດທະນາຢ່າງມີຈຸດສຸມ ແລະ ມີຄຸນນະພາບ. ສປປ ລາວ ເຄື່ອນໄຫວການຕ່າງປະເທດຢ່າງເປັນເຈົ້າການ, ໄດ້ຮັບຄວາມເຊື່ອໝັ້ນຈາກເພື່ອນມິດສາກົນ ແລະ ສືບຕໍ່ເຮັດໃຫ້ ສປປ ລາວ ມີບົດບາດພົ້ນເດັ່ນຂຶ້ນໃນເວທີສາກົນ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ເພື່ອເຮັດໃຫ້ທິດທາງແຕ່ນີ້ຮອດປີ 2030 ໄດ້ຮັບການຈັດຕັ້ງປະຕິບັດເປັນຮູບປະທຳ, ພວກເຮົາຕ້ອງສືບຕໍ່ບຸກທະລຸທັງສີ່ດ້ານໃຫ້ແຂງແຮງ, ເລິກເຊິ່ງ ແລະ ເປັນຮູບປະທຳ, ໂດຍສືບຕໍ່ເຊື່ອມສານ ແລະ ຜັນຂະຫຍາຍຕໍ່ຍອດວຽກງານຈຸດສຸມໃນວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໃຫ້ນຳເຂົ້າສູ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດແຫ່ງຊາດ 5 ປີ ຄັ້ງທີ 10 ກາຍເປັນແຜນປົກກະຕິ ເພື່ອຊີ້ນຳການຈັດຕັ້ງປະຕິບັດໃຫ້ເຂົ້າສູ່ລວງເລິກ, ມີປະສິດທິຜົນ ແລະ ໃຫ້ຂາດຕົວບາງດ້ານ ດ້ວຍມາດຕະການສຳຄັນເລັ່ງດ່ວນຈຳນວນໜຶ່ງດັ່ງນີ້. ໜຶ່ງ, ປະຕິຮູບລະບອບລະບຽບການຕ່າງໆໃຫ້ໂປ່ງໃສ, ຫຼຸດຜ່ອນຂອດຂັ້ນ, ຍົກສູງປະສິດທິພາບ ແລະ ຄວາມສາມາດໃນການບໍລິຫານປະເທດ, ຕິດພັນກັບການຊຸກຍູ້ການຫັນເປັນທັນສະໄໝ, ຫັນເປັນດິຈິຕອນ. ການແບ່ງພັນຄຸ້ມຄອງ, ແບ່ງສິດໃຫ້ຈະແຈ້ງຂາດຕົວ ແລະ ສ້າງສະພາບແວດລ້ອມການລົງທຶນ, ການດຳເນີນການຜະລິດທຸລະກິດໃຫ້ມີຄວາມສະດວກ, ວ່ອງໄວ, ມີຄວາມສາມາດສູງຂຶ້ນໃນການແຂ່ງຂັນ. ສອງ, ປຸກລະດົມ ແລະ ຍູ້ແຮງຂະບວນການພັດທະນາປະເທດຊາດຂຶ້ນສູ່ລະດັບສູງ, ຍົກສູງຈິດໃຈເອກະລາດ, ຄວາມເປັນເຈົ້າຕົນເອງ, ຄວາມເຂັ້ມແຂງດ້ວຍຕົນເອງ, ບຸກບືນສູ້ຊົນເຮັດໃຫ້ປະຊາຊົນທຳມາຫາກິນແບບໃໝ່, ມີວິຖີຊີວິດແບບໃໝ່ກ້າວຂຶ້ນ ແລະ ສ້າງໃຫ້ມີວິສາຫະກິດລັດ ແລະ ເອກະຊົນທີ່ເຂັ້ມແຂງຮັ່ງມີຂຶ້ນ. ນຳພາຊຸກຍູ້ປະຕິບັດແນວທາງການກໍ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ສ້າງທ່ວງທ່າການພັດທະນາທີ່ຍືນຍົງ ແລະ ເຊື່ອມໂຍງກັບສາກົນ, ຫັນປ່ຽນຈາກສັງຄົມຊົມໃຊ້ໄປສູ່ສັງຄົມແຫ່ງການຜະລິດໃຫ້ເປັນຮູບປະທຳ. ສາມ, ປ່ຽນແປງໃໝ່ຢ່າງຮອບດ້ານວຽກງານຄຸ້ມຄອງ, ແນໃສ່ຍົກສູງປະສິດທິຜົນການຂຸດຄົ້ນ ແລະ ນຳໃຊ້ແຫຼ່ງຊັບພະຍາກອນທຳມະຊາດ, ເປັນຕົ້ນແມ່ນໃນຂົງເຂດບໍ່ແຮ່, ຊັບພະຍາກອນນ້ຳ, ທີ່ດິນ ໃຫ້ກາຍເປັນການຜະລິດທີ່ຍືນຍົງ. ຕັ້ງໜ້າຜະລິດພະລັງງານໄຟຟ້າດ້ວຍຫຼາຍທາງເລືອກ, ລວມທັງພະລັງງານນ້ຳ, ແສງຕາເວັນ, ລົມ ແລະ ພະລັງງານນິວເຄລຍ ເພື່ອຊົມໃຊ້ພາຍໃນ ແລະ ເພື່ອການສົ່ງອອກ. ເພີ່ມທະວີການບໍລິຫານທີ່ດີ, ສ້າງຄວາມໂປ່ງໃສ, ຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ, ອັດຊ່ອງວ່າງການຮົ່ວໄຫຼ, ເພີ່ມແຫຼ່ງລາຍຮັບງົບປະມານແຫ່ງລັດ ເພື່ອສ້າງກຳລັງແຮງໃຫ້ແກ່ການຊຸກຍູ້ການພັດທະນາເສດຖະກິດສັງຄົມໃຫ້ໄວຂຶ້ນ, ໝັ້ນທ່ຽງ ແລະ ມີຄວາມຍືນຍົງ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ບົນຈິດໃຈເນື້ອໃນຂອງກອງປະຊຸມໃຫຍ່ທີ່ກຳນົດອອກໃນທິດທາງໜ້າທີ່ຕົ້ນຕໍຂ້າງເທິງນັ້ນ, ພວກເຮົາຕ້ອງເອົາໃຈໃສ່ວຽກງານຈຸດສຸມແຕ່ລະຂົງເຂດດັ່ງນີ້. ໜຶ່ງ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັບປະກັນສະຖຽນລະພາບທາງດ້ານການເມືອງ ແລະ ຄວາມສະຫງົບສຸກໃນສັງຄົມຢ່າງໜັກແໜ້ນ. ສອງ, ສືບຕໍ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນໃຫ້ເຂັ້ມແຂງ, ນຳພາປະເທດຊາດຫຼຸດພົ້ນອອກຈາກຄວາມດ້ອຍພັດທະນາຢ່າງລົງລ້ຽນ ແລະ ຍືນຍົງ. ສາມ, ກໍ່ສ້າງຮາກຖານການເມືອງໃຫ້ມີຄວາມເຂັ້ມແຂງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢ່າງມີຈຸດສຸມ ແລະ ມີປະສິດທິຜົນ. ປັບປຸງອົງການປົກຄອງທ້ອງຖິ່ນໃຫ້ມີຄວາມເປັນເຈົ້າເອງຮອບດ້ານ. ສີ່, ຍົກລະດັບການພັດທະນາຂົງເຂດວັດທະນະທຳສັງຄົມໃນໄລຍະໃໝ່ ດ້ວຍການພັດທະນາວຽກງານສຶກສາໃຫ້ທົ່ວເຖິງ, ມີຄຸນນະພາບ ເພື່ອຮອງຮັບການພັດທະນາ ແລະ ການເຊື່ອມໂຍງກັບສາກົນ. ຫັນປ່ຽນລະບົບການສຶກສາສາມັນມາເປັນລະບົບ 6+3+3, ຂະຫຍາຍໂຮງຮຽນສາມັນ ວິຊາອາຊີບທີ່ມີຄຸນນະພາບໄປທົ່ວປະເທດໃຫ້ຫຼາຍຂຶ້ນ. ພັດທະນາວຽກງານສາທາລະນະສຸກໃຫ້ທັນສະໄໝ ແລະ ມີຄຸນນະພາບສູງຂຶ້ນ, ຫຼຸດຜ່ອນການແບກຫາບງົບປະມານຂອງລັດ, ກຳນົດຄືນສຸກສາລາຢູ່ຕາແສງ ແລະ ຊຸມຊົນບ້ານໃຫ້ຈະແຈ້ງ. ປະຊາຊົນທຸກຄົນສາມາດເຂົ້າເຖິງການບໍລິການປິ່ນປົວສຸຂະພາບຂັ້ນພື້ນຖານ. ພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມສູ່ຄຸນນະພາບໃໝ່, ພັດທະນາແຮງງານລາວດ້ານປະລິມານ ແລະ ຄຸນນະພາບໃຫ້ສອດຄ່ອງກັບຕຳແໜ່ງງານຕົວຈິງ ແລະ ຕະຫຼາດແຮງງານ. ສຸມໃສ່ສ້າງຄວາມເຂັ້ມແຂງໃຫ້ແກ່ລະບົບປະກັນສັງຄົມ ແລະ ວຽກງານສະຫວັດດີການສັງຄົມ ເພື່ອຮັບປະກັນໃຫ້ພົນລະເມືອງທຸກຄົນໄດ້ຮັບການປົກປ້ອງຂັ້ນພື້ນຖານ. ຍຶດໝັ້ນ ແລະ ເສີມຂະຫຍາຍຄຸນຄ່າວັດທະນະທຳອັນດີງາມຂອງຊາດ, ສ້າງຄວາມສີວິໄລທາງດ້ານວັດຖຸ ໄປຄຽງຄູ່ກັບຄວາມສີວິໄລທາງດ້ານຈິດໃຈ ແລະ ພັດທະນາວຽກງານທ່ອງທ່ຽວໃຫ້ມີຄວາມຍືນຍົງ. ຫ້າ, ເພີ່ມທະວີບົດບາດການຄຸ້ມຄອງມະຫາພາກຂອງອົງການລັດ, ສືບຕໍ່ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມ ຕາມທິດສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ. ຫົກ, ເສີມຂະຫຍາຍບົດບາດຂອງແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມ ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ເຈັດ, ຕັ້ງໜ້າປະຕິບັດແນວທາງການພົວພັນຮ່ວມມືກັບຕ່າງປະເທດ, ສືບຕໍ່ພົວພັນຮ່ວມມືກັບຕ່າງປະເທດແບບຫຼາຍທິດ, ຫຼາຍຝ່າຍ, ຫຼາຍຮູບແບບ ແລະ ຫຼາຍລະດັບ, ບົນພື້ນຖານການເຄົາລົບເອກະລາດ, ອຳນາດອະທິປະໄຕຊຶ່ງກັນແລະກັນ, ຕ່າງຝ່າຍຕ່າງມີຜົນປະໂຫຍດ. ສ້າງສະພາບແວດລ້ອມສາກົນທີ່ເອື້ອອຳນວຍໃຫ້ແກ່ການປະຕິບັດສອງໜ້າທີ່ຍຸດທະສາດ, ຖືເອົາການສ້າງຄວາມເຂັ້ມແຂງ, ຄວາມເປັນເຈົ້າຕົນເອງ, ສົມທົບກັບການຍາດແຍ່ງກຳລັງແຮງຂອງຍຸກສະໄໝ ເຂົ້າໃນການພັດທະນາ, ຍົກລະດັບຂີດຄວາມສາມາດແຂ່ງຂັນ ແລະ ການເຊື່ອມໂຍງກັບສາກົນຢ່າງເປັນເຈົ້າການ. ສືບຕໍ່ເສີມຂະຫຍາຍການພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ການເປັນຫຸ້ນສ່ວນຍຸດທະສາດກັບ ສສ ຫວຽດນາມ ໃຫ້ເຂົ້າສູ່ລວງເລິກ. ເສີມຂະຫຍາຍສາຍພົວພັນ ແລະ ຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີກັບ ສປ ຈີນ. ຮັດແໜ້ນ ແລະ ເສີມຂະຫຍາຍຄວາມສຳພັນທີ່ເປັນມູນເຊື້ອ ແລະ ຄູ່ຮ່ວມຍຸດທະສາດເພື່ອຄວາມໝັ້ນຄົງໃນອາຊີປາຊີຟິກກັບສະຫະພັນຣັດເຊຍ. ຮັດແໜ້ນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອກັບລາຊະອານາຈັກກຳປູເຈຍ ໃນຖານະເປັນປະເທດໃກ້ຄຽງທີ່ເປັນຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານ. ຍຶດໝັ້ນ ແລະ ສະໜັບສະໜູນການຮ່ວມມືຫຼາຍຝ່າຍ, ເຄົາລົບກົດບັດສະຫະປະຊາຊາດ ແລະ ສະໜັບສະໜູນການແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີ. ເປີດກວ້າງການພົວພັນກັບພັກການເມືອງ ແລະ ຂະບວນການກ້າວໜ້າຢູ່ໃນໂລກ. ແປດ, ເພີ່ມທະວີບົດບາດ, ຍົກສູງຄວາມສາມາດນຳພາຂອງພັກ, ກໍ່ສ້າງ, ປັບປຸງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ເດັດດ່ຽວຕໍ່ສູ້ປົກປ້ອງ ແລະ ຕ້ານການເສື່ອມຖອຍທາງດ້ານແນວຄິດ, ຄຸນສົມບັດ, ແບບແຜນການດຳລົງຊີວິດ, ປາກົດການຫັນປ່ຽນດ້ວຍຕົນເອງ ແລະ ການເສື່ອມຄຸນປ່ຽນທາດຢູ່ພາຍໃນພັກ, ຕ້ານ ແລະ ສະກັດກັ້ນທຸກຮູບແບບສໍ້ລາດບັງຫຼວງ ແລະ ການລະເມີດລະບຽບວິໄນໃນທຸກຮູບແບບ. ເກົ້າ, ເພີ່ມທະວີບົດບາດການນຳພາຂອງພັກຕໍ່ວຽກງານພະນັກງານ, ສ້າງການຫັນປ່ຽນວຽກງານຄຸ້ມຄອງພະນັກງານໃຫ້ມີຄຸນນະພາບ, ສ້າງແຜນກຳນົດພະນັກງານໃຫ້ຖືກຕ້ອງຕາມຂັ້ນຕອນ. ທຸກການຈັດຕັ້ງໃນລະບົບການເມືອງຕ້ອງສ້າງແຜນກຳນົດໃຫ້ຖືກຕ້ອງເຂັ້ມງວດ, ໂດຍເລີ່ມຈາກການເລືອກພະນັກງານເຂົ້າໃນແຜນກຳນົດ ຜ່ານການຄັດເລືອກຄັດຍ້ອນ ບົນພື້ນຖານການສົມທົບລະຫວ່າງການເສີມຂະຫຍາຍປະຊາທິປະໄຕພາຍໃນ ຕາມຫຼັກການລວມສູນປະຊາທິປະໄຕ, ຫຼີກລ່ຽງການເຮັດຕາມແນວຄິດອັດຕະວິໄສຂອງບຸກຄົນ, ປະຕິຮູບລະບອບເງິນເດືອນ, ເງິນບຳເໜັດ, ເງິນອຸດໜູນ, ຄ່າຄອງຊີບ ແລະ ນະໂຍບາຍອື່ນໆຕໍ່ພະນັກງານ, ລັດຖະກອນ, ພະລາກອນ, ກຳລັງປະກອບອາວຸດ, ລວມທັງຜູ້ອອກແຮງງານຢູ່ວິສາຫະກິດຕ່າງໆ ໃຫ້ສອດຄ່ອງກັບເງື່ອນໄຂໃໝ່. 10 ເພີ່ມທະວີວຽກງານກວດກາ, ການປ້ອງກັນ, ຕ້ານ, ສະກັດກັ້ນ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງໃຫ້ເຂັ້ມແຂງ, ເຂັ້ມງວດ ແລະ ເດັດຂາດ. 5 ໃຫຍ່, ກອງປະຊຸມໃຫຍ່ໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ຊຶ່ງປະກອບດ້ວຍກຳມະການສົມບູນຈຳນວນ 73 ສະຫາຍ, ຍິງ 12 ສະຫາຍ ແລະ ກຳມະການສຳຮອງຈຳນວນ 15 ສະຫາຍ, ຍິງສອງສະຫາຍ, ກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ, ຍິງໜຶ່ງສະຫາຍ, ເລຂາທິການສູນກາງພັກຈຳນວນ 11 ສະຫາຍ, ຍິງສີ່ສະຫາຍ. ກອງປະຊຸມໃຫຍ່ໄດ້ເປັນເອກະພາບສູງເລືອກເອົາສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ໄດ້ເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາ ແລະ ຮອງປະທານຄະນະກວດກາສູນກາງພັກຈຳນວນຫົກສະຫາຍ ເພື່ອເປັນແກ່ນສານນຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ພວກເຮົາຂໍສະແດງຄວາມສະໜັບສະໜູນ ແລະ ຊົມເຊີຍຢ່າງສຸດອົກສຸດໃຈ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ຊາວນະຄອນຫຼວງວຽງຈັນ ແລະ ປະຊາຊົນລາວບັນດາເຜົ່າທົ່ວປະເທດ ມີຄວາມເຊື່ອໝັ້ນຢ່າງໜັກແໜ້ນ ພາຍໃຕ້ການນຳພາຂອງຄະນະບໍລິຫານງານສູນກາງພັກ ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກເປັນແກນນຳ, ເປັນຜູ້ນຳໜ້າພາທາງ ສືບຕໍ່ສ້າງບາດກ້າວບຸກທະລຸ ແລະ ນະໂຍບາຍສາມເປີດ ໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ໄດ້ຮັບຜົນສຳເລັດທີ່ໃຫຍ່ຫຼວງກວ່າເກົ່າ. ສຸມໃສ່ຈັດຕັ້ງປະຕິບັດຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ພວກເຮົາສະມາຊິກພັກ, ພະນັກງານ, ປະຊາຊົນລາວບັນດາເຜົ່າທົ່ວປະເທດ ຕ້ອງໄດ້ຕັ້ງໜ້າອອກແຮງ ແລະ ຖືເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເປັນເຂັມທິດເຍືອງທາງ ເພື່ອເຊື່ອມສານກັບມະຕິກອງປະຊຸມໃຫຍ່ຂອງບັນດາກະຊວງ, ອົງການທຽບເທົ່າຂັ້ນສູນກາງ ແລະ ມະຕິກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກບັນດາແຂວງ, ຍູ້ແຮງພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃນໄລຍະໃໝ່ ໃຫ້ມີທ່າກ້າວຂະຫຍາຍຕົວຢ່າງຕໍ່ເນື່ອງ ແລະ ກ້າວຂຶ້ນ, ກ້າວຂຶ້ນ, ກ້າວຂຶ້ນຢ່າງແຂງແຮງ ແລະ ບໍ່ຢຸດຢັ້ງ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ທັງໝົດນັ້ນແມ່ນພາລະກຳປະຫວັດສາດໜຶ່ງ ແລະ ແມ່ນຄວາມຮັບຜິດຊອບຂອງຄະນະພັກ, ອົງການປົກຄອງຂັ້ນທຸກຂັ້ນ. ສະນັ້ນ, ໃນນາມຕາງໜ້າການນຳຂັ້ນສູນກາງ, ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງຄະນະພັກ, ອົງການປົກຄອງທຸກຂັ້ນ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າທົ່ວປະເທດ, ກໍຄືພີ່ນ້ອງຮ່ວມຊາດ, ຈົ່ງເສີມຂະຫຍາຍມູນເຊື້ອສາມັກຄີເປັນປຶກແຜ່ນ, ຮັກເຊື້ອແພງຊາດ, ເຊີດຊູມານະຈິດປະຕິວັດ, ມີຄວາມອົດທົນສູ້ຊົນບຸກບືນຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍທົດສອບນານາປະການ, ເພື່ອຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງສຸດອົກສຸດໃຈ. ຕັ້ງໜ້າຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ຂໍຂອບໃຈ. ຕໍ່ໄປຂໍຮຽນເຊີນສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ຂຶ້ນຮັບກະຕ່າດອກໄມ້ຈາກອົງການປົກຄອງ.